ໂອ້ຍ ນັ່ງແຕ່ເຊົ້າແລ້ວຍັງບໍ່ມີລູກຄ້າຢູ່ ລູກຄ້າໄປໃສເບິດວະ ຕາຍເບິດແລ້ວບໍ່ຈັກ. ມາແລ້ວ ມາແລ້ວ ມາແລ້ວ. ເຮີ້ຍ ເຈ້ພອນ ແມ່ນຫຍັງ ຂາຍຫຍັງນີ້? ໂອ້ຍ ຂາຍຕຳ ຂາຍຂະໜົມ ຂາຍທຸກຢ່າງເລີຍ ຊິເອົາຫຍັງແດ່? ຊິເອົາຂະໜົມ. ຂະໜົມເທົ່າໃດລະ? ອັນນີ້ຖົງ 10 ພັນ ຊິເອົາຈັກຖົງ? ເອົາຖົງດຽວ. ເອົາຖົງໜຶ່ງ. ຖົງໜຶ່ງ. ໂອ້ຍ ຖົງໜຶ່ງຊິອີ່ມຊະບໍ? 10 ພັນນີ້ນະ. ໂອ້ 10 ພັນ ບໍ່ເປັນຫຍັງຊັ້ນນະ ເອົາໃຫ້ພໍດີເລີຍ. ແຕ່ວ່າ ລູກຄ້າຄົນແລກແຫກໝານ. ໂອເຄ ມື້ໜ້າມາຊື້ອີກເດີ. ໂອ້ຍ ຂາຍເຄື່ອງຊ່ວງນີ້ຈະເປັນໃດບຸ? ບໍ່ໄດ້ກຳໄລຫຍັງເລີຍ ໄດ້ແຕ່ 10 ພັນ ມັນໄປໃສເບິດວະ? ພໍ່ຄ້າ ແມ່ນຫຍັງ? ເອົ້າ ສາຍຝົນ ແມ່ນຫຍັງ? ເອົ້າ ບໍ່ເຫັນດົນມຶງມາຂາຍເຄື່ອງແລ້ວຫວາ? ເອົ້າ ເອົ້າ ມຶງເຊົາເປັນເນັດໄອດອລລະ? ໂອ້ຍ ອີຫ່າ ແນວໃດມາໄດ້ເງິນກູກໍຫາເບິດຫັ້ນແຫຼະ ອີຫ່າມຶງ. ໂອ້ ຊັ້ນກູຊິຊື້ຊ່ວຍຈັກອັນສອງອັນເນາະ. ຊື້ຫຍັງລະ? ວ່າຊິຊື້ຕຳ ຂາຍຕຳຢູ່ຫວາ? ຊື້ຕຳບໍ່ທັນມື້ນີ້ນະ ຂາຍແຕ່ຂະໜົມ. ເອົ້າ ຊິເອົາຂະໜົມອັນໃດ? ເປັນພໍ່ຄ້າໂມດເດ ມຶງບໍ່ຂາຍ. ເອົ້າ ຊັ້ນເອົາໃນຕາເວັນຖົງໜຶ່ງຊັ້ນນະ. ແຕ່ວ່າໃນຕາເວັນນີ້ 10 ພັນ. 10 ພັນ ຄືຂາຍແພງແທ້? ອ້າວ ອີອັນນີ້ຄັນຂາຍບໍ່ຫຼຸບທຶນ ກູຊິຂາຍເຮັດຫຍັງລະ? ໂອ້ຍ ເອົາຖົງດຽວກໍຊິອີ່ມຊະບໍ? ເອົາມາສອງຖົງເລີຍ. ເອົາສອງຖົງ. ເອົາມາ 20 ພັນ. ຊ່ວງນີ້ເສດຖະກິດບໍ່ຄ່ອຍດີ ຫຼຸດໃຫ້ແດ່ດູ. ໂອ້ຍ ຊິໄປຫຼຸດຫຍັງເກາະ? ຖ້າກູຊິຂາຍຫຼຸດຫັ້ນນະ ກູຊິບໍ່ຂາຍດີກວ່າ. ດຽວຢ່າວ່າຊັ້ນວ່າຊີ້ເດ້ ຊ່ວງນີ້ຄືວ່າມຶງຄືໜ້າຕາເບັ່ງບານ ຄືຄົນຊິຖືກເລກ ປ້າ ສະເຄາະກະເສັ້ນບັກໃຫຍ່. ຊ່ວງນີ້ລາສີມັນຈ້າ. ເບິ່ງມື້ອື່ນນີ້ຊິບໍ່ຖືກເລກ 400 ລ້ານບໍ່ມຶງ? ຊ່ວງນີ້ກໍບໍ່ຄ່ອຍໄດ້ຊື້ເລກ ແຕ່ວ່າກໍ ຮູ້ສຶກວ່າເບິ່ງ ກູໄປເບິ່ງໝໍມານະ ຂະເຈົ້າວ່າມີໝູ່ຜູ້ໜຶ່ງອະ ຊິລວຍນະຫັ້ນ ຊິລວຍກ່ອນໝູ່ເລີຍ. ແລ້ວກໍຊິໄດ້ຜົວຕ່າງປະເທດມຶງ ແບບວ່າຄັນສົມມຸດວ່າໃຫ້ກິນຟຣີບໍ ຫຼືວ່າບໍລິຈາກຊີ້ນະ. ອັນທີ່ຈິງກູກໍບໍ່ໄດ້ໃຈຈືດໃຈດຳດອກ ອັນນີ້ກູຂາຍ ປົກກະຕິກູຂາຍ 20 ພັນ ແຕ່ວ່າມື້ນີ້ບໍ່ເປັນຫຍັງສ່ຽວ ອັນນັ້ນເອົາໃຫ້ລ້າໆກໍໄດ້. ໂອ້ຍ ໜ້າຮັກໜ້າຊັງແທ້ ຂອບໃຈຫຼາຍເດີສ່ຽວ ເຮັງໆ ໝານໆ ລວຍໆ ເດີ ເດີ. ໂອເຄ ບາຍບາຍ. ໂອ້ຍ ຂາຍແຕ່ເຊົ້າ ບໍ່ໄດ້ເງິນຈັກກີບ ມີແຕ່ຄົນມາໂຕະມາຕົ້ມ ມີແຕ່ຊຸມມາກິນຟຣີທັງເບິດ. ຕາຍ ກູຈະປ່ຽນວິທີໃໝ່ລະ ບໍ່ໃຫ້ເຂົາມາຕົວະແບບນີ້ລະ. ມາອີກລະ ບອກໄປຈະແມ່ນຫຍັງອີກລະ? ອ້າວ ມາຊື້ເຄື່ອງຊ່ວຍ. ໂອ້ຍ ບໍ່ໄດ້ຊື້ເດີ ບັດນີ້ນະ ຕາຍແລ້ວກໍຂໍກິນຟຣີ ຂໍກິນຟຣີ. ໂອ້ຍ ນ້ອງ ອີຫ່າ ມຶງ ກູຂາຍເຄື່ອງເດີ ບໍ່ເຮັດບຸນ. ຈະເອົາຫຍັງ? ເອົາເປັບຊີ. 10 ພັນ. 10 ພັນ ຄືແພງແທ້? ໂອ້ຍ ແພງ ກູແພງ ກູບໍ່ຂາຍ. ເອົາເປັບຊີ ຈອກ 10 ບາດ. 10 ພັນ ຈ່າຍມາ. ພັນ ໂອນໄດ້ຢູ່ຫວາ? ບໍ່ມີເງິນສົດນະເຮີ້ຍ. ໄດ້ ກູມີສະແກນ. ເອົາສ່ຽວ ວັນເພກູເປັນຫຍັງ? ເປັນຫຍັງ? ໂອ້ຍ ຈັກ ໂອ້ຍ ສັນຍານບໍ່ດີ. ແປັບໜຶ່ງນະ ແປັບໜຶ່ງ ແຕ່ວ່າວ່າຊັ້ນວ່າຊີ້ ດຽວນີ້ມັນຄືອໍຣາຈັບແທ້ ຜິວພັນກະໃສໆ ໜ້າກະເບັ່ງບານ. ປ້າ ບໍ່ແມ່ນມຶງມີແຟນຫວາ? ຊິມາຍົວະອີກແລ້ວ ຊິມາຍົວະອີກແລ້ວນີ້. ໂອ້ຍ ກູຊິຊື້ຊ່ອຍມຶງນະ ຮອບນີ້ນະ ແຕ່ກູຖາມກ່ອນ ໄປເຮັດຫຍັງມາ ຜິວພັນມຶງຄືໃສແທ້? ກໍບໍ່ໄດ້ເຮັດອີ່ຫຍັງນະ ຂາຍເຄື່ອງນີ້ແຫຼະ ເຫັນບໍ່? ວັນທັງເບິດນີ້ນະ ຖືກໜ້າຖືກຕາ. ໂອ້ຍ ແຕ່ວ່າໜ້າມຶງກໍຍັງມີອໍຣາເນາະ. ນີ້ໜ້າສົດເດ້ນີ້. ໂອ້ຍ ຜິວສົດເດ້ນີ້. ຜິວສົດ. ປ້າ ສົມພໍອໍຣາຈັບຂະໜາດ. ວ່າແຕ່ໄປເຮັດຫຍັງມາ ກໍບອກເຄັດລັບໝູ່ແດ່ເດ. ໂອ້ຍ ກໍບໍ່ໄດ້ຫຼາຍດອກມຶງ ໜ້ອຍໜຶ່ງ ກໍກິນອາຫານ ອາຫານເສີມນີ້ ນີ້ ອາຫານເສີມມາໂນແອັບເປິ້ນ ໂອ້ ແລ້ວກະນີ້ມາໂນຄອຟຟີ ໂອ້ ແລ້ວກະອັນນີ້ຄືມາໂນກູຕາ. ໂອ້ຍ ຍັງບໍ່ພໍ ອັນນີ້ຄືມາໂນຄໍລາເຈນ. ໂອ້ ບໍ່ແມ່ນມຶງຂາຍຫວາ? ກໍຂາຍນັ້ນເນາະ ກິນແລ້ວກໍຜິວຂາວ ຜິວໃສ ໜ້າມີອໍຣາ ໜ້າເດັກ ຊ່ຳວາວ. ໂອ້ຍ ເວົ້າແທ້ ສົມພໍຫັ້ນແຫຼະ ລາສີຄົນລວຍຈັບແທ້ໃດ໋. ກູໄປເບິ່ງໝໍມາ ໝູ່ຊິຖືກເລກ 400 ລ້ານ. ໃສມຶງ? ໄປເບິ່ງນຳກູບໍ່? ໂອ້ ມື້ໜ້າ. ໂອ້ຍ ມື້ໜ້າວ່າງແລ້ວກໍໄປ ກູປິດຮ້ານແລ້ວກໍໄປ. ໂອເຄຊັ້ນນະ. ໂອເຄ ໄປເບິ່ງເປັນຈັ່ງໃດ ດີບໍ່? ດີ. ໂອ້ຍ ເຂົາເຈົ້າວ່າເຮົາເຮັດທານເຮັດບຸນ ແລ້ວກະບໍລິຈາກຄົນຫຼາຍໆ ນະ ຈະໄດ້ບຸນຫຼາຍ ຈະລວຍໄວ. ໂອ້ ຕາຍແລ້ວ. ໂອ້ ອ້ ກູກໍເປັນຄົນທີ່ແບບມັກເຮັດບຸນຢູ່ແລ້ວເຮີ້ຍ. ແຕ່ວ່າວ່າຊັ້ນວ່າຊີ້ ອັນນີ້ນີ້ລາຄາເທົ່າໃດເກາະ? ລາຄາແລ້ວແຕ່ຊິໃຫ້ຊະສ່ຽວ. ເອີ ເນາະ ອັນນີ້ເຮົາຮັກແພງກັນ. ໂອ້ ຊັ້ນນະ. ເອົາໄປ 100,000 ກໍພໍເນາະ. ໂອ້ ບໍ່ເປັນຫຍັງເດີ 100,000 ກໍໄດ້. ສະແກນ. ໂອ້ ມີເງິນສົດຢູ່ ບໍ່ໃຫ້. ເອົາ ບໍ່ໄດ້ກວດນະ ແລ້ວມີເງິນສົດທີດຽວ ເຮົາບໍ່ມີເງິນສົດ. ເອົາໃສ່ຖົງໃຫ້ກູໄດ້ໄໝ? ຂາຍຢູ່ວ່າເຄື່ອງນັ້ນ. ໂອເຄ ຂອບໃຈເດີສ່ຽວ. ຂາຍເຄື່ອງມືໄດ້ເງິນ 100,000 ໂອ້. ຜະລິດຕະພັນຈາກແບຣນມະນາວ ເລີ່ມແລກທຸກໆມື້ຕອນເຊົ້າ ເຮົາຈະເລືອກກິນເປັນກູຕ້າ ຈາກນັ້ນເຮົາຈະເລືອກກິນເປັນຄໍລາເຈນ ເຊິ່ງເຊັດນີ້ເນາະ ສາມາດກິນຄວບຄູ່ກັນ ຈະເຮັດໃຫ້ຜິວພັນຂອງເຮົາຜ່ອງໃສ ຂາວສະອາດ ສຸຂະພາບດີ ລົດສິວ ລົດຝ້າ ໜ້າຂາວກະຈ່າງໃສ ຊ່ວຍບຳລຸງຈາກພາຍໃນສູ່ພາຍນອກ. ແລະຕໍ່ມາໂຕນີ້ຈະເປັນອາຫານເສີມມະນາວແອັບເປິ້ນ ເມັດກໍຈະເປັນປະມານນີ້ ກິນເປັນປະຈຳທຸກໆມື້ ຈະເຮັດໃຫ້ສຸຂະພາບດີ ແລະສຳລັບໃຜຢາກຫຸ່ນດີ ແນະນຳມະນາວເອສຄອບຟີ ເຊັດນີ້ຮັບຮອງເປະປັງຢ່າງແນ່ນອນ.